ນນະ ຊື່ວ່າສາຂາບ ສາຂາບແປວ່າສາທຸ. ອໍ ສາຂາບ ສາຂາບ. ໂດຍ ແປວ່າສາຂາບເດ້ ຄັນເວົ້າພາສານີ້ ມັນຈື່ພາສານີ້ ມັນຊິເຫັນຄືພາບນາກໂລດ ຈັກຈັ່ງໃດ. ໂອ້ ພາສາເພິ່ນເວົ້າງ່າຍໆ ແຕ່ຂ້ານ້ອຍກໍບໍ່ເຄີຍມີຈັກເທື່ອພາສານີ້ນະ. ສາຂາບ ສາຂາບ. ໂດຍ. ແປວ່າຖ້າວ່າພາສາພຸດເຮົາກໍຊິວ່າສາທຸ ສາທຸເນາະ. ໂດຍ. ໂອ້ ແລ້ວກໍຊິມີ ບ່າວສວນກໍຊິມີຄຳເວົ້າສາມເທື່ອ ແປກໆ ຄຳເວົ້າບ່າວສວນ ແຕ່ເພິ່ນມາຢາກໄດ້ກະຕຸກພາຂາວນີ້. ເວົ້າແນວໃດ? ເວົ້ານີ້ ຄັນວ່າເວົ້ານີ້ ເພິ່ນຢາກເວົ້າສາມເທື່ອໂລດ ແປກ ເວົ້າສາມເທື່ອ ຄືວ່າເວົ້າບ່າວລາວ ບ່າວລາວ ເອື້ອຍໄລ ໂອ້ ເອື້ອຍໄລ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວລາວພາເພີນ ຄືເກົ່າຄືເດີມເນາະ. ເພີ່ມເຕີມກະ ມື້ນີ້ເຮົາກະມາຢ້ຽມຢາມຄອບຄົວລູກຫ້າພີ່ນ້ອງເອີຍເນາະ. ບໍ່ໄດ້ມາດົນແຫຼະ ບໍ່ໄດ້ມາແຕ່ເຫິງເລີຍເດີພີ່ນ້ອງເດີ ສຳລັບຄອບຄົວລູກຫ້ານີ້ກະດີເນາະ. ຫຼາຍເດືອນແລ້ວໃດ໋ ຄອບຄົວພໍ່ລູກຫ້າຫັ້ນແຫຼະ ພໍ່ລູກຫ້າແມ່ລູກຫ້າຫັ້ນແຫຼະ. ຄອບຄົວນີ້ເຮົາກໍເຄີຍເປັນສະພານບຸນພີ່ນ້ອງເອີຍເນາະ ໄປຕາມເມຍມາໃຫ້ເພິ່ນເນາະ ໄປຕາມເມຍຫັ້ນແຫຼະ ຈົນໄດ້ເສຍເງິນເສຍຄຳ ແລ້ວກໍເສຍໝູພີ່ນ້ອງເອີຍເນາະ ຕາມເມຍໃຫ້ບ່າວສວນລູກຫ້າເພິ່ນ. ມື້ນີ້ກໍໄດ້ມີໂອກາດເນາະ ເຂົ້າມາຢ້ຽມຢາມເຂົາ ມາເບິ່ງມາຊົມນຳກັນວ່າຊີວິດການເປັນຢູ່ຂອງເຂົາຊິເປັນຈັ່ງໃດ ມີການປ່ຽນແປງ ການພັດທະນາຫຍັງບໍ່ເນາະ. ແຕ່ລ່າສຸດນີ້ກໍພໍ່ເຂົານີ້ກໍແບບວ່າໄປດາວລົດຫັ້ນແຫຼະ ໄປອອກລົດເນາະ ມາແລ່ນຕະຫຼາດນ້ອຍ ເພື່ອຊິຫາເງິນຫັ້ນແຫຼະ ຫາເງິນແບບວ່າລ້ຽງຄອບລ້ຽງຄົວຫັ້ນແຫຼະເນາະ. ອ່ະ ບໍ່ວ່າລະຍະຫ່າງພີ່ນ້ອງ ໄປເບິ່ງນຳກັນວ່າລົດລາງຍານພາຫະນະເຂົາຕອນນີ້ເບິດງົບເບິດງວດແລ້ວບໍ່ ຫຼືວ່າຈັ່ງໃດ ຫຼືວ່າຍັງຄ້າງງວດຢູ່ບໍ່ ຫຼືວ່າຈ່າຍເບິດແລ້ວເນາະ. ໄປເບິ່ງວ່າເຂົາຢູ່ກັນຄົບບໍ່ຕອນນີ້ ແຕ່ວ່າເຫັນແຕ່ວ່າມີລູກເນາະ ມີລູກໆຢູ່ນະ. ຝົນກໍຕົກເດ້ພີ່ນ້ອງເອີຍ. ຜູ້ໃດເຂົ້າມາເບິ່ງມາຊົມກໍຝາກເປັນກຳລັງໃຈເນາະ ເບິ່ງຄລິບຍາວໆໃຫ້ແດ່ເດີພີ່ນ້ອງເອີຍເນາະ ເບິ່ງຄລິບຍາວໆໃຫ້ແດ່ ເບິ່ງໂຄສະນາໃຫ້ນຳແດ່ເນາະ. ເພາະວ່າຄູ່ມື້ນີ້ມັນກໍຍາກຫຼາຍ ໄປທາງໃດມາທາງໃດກໍທາງມັນເປື້ອນ ມັນເປື້ອນເນາະ ໜ້າຝົນ ແລ້ວກໍຍອດວິວກໍບໍ່ດີພີ່ນ້ອງເອີຍເນາະ ຍອດວິວກໍບໍ່ດີ ກໍຖູໆໄຖໆໄປຫັ້ນແຫຼະ ເຮົາກໍດີເນາະ ຖູໆໄຖໆໄປ ບືນໄປພີ່ນ້ອງເອີຍ ບືນໄປ. ກໍຕ້ອງຂອບບຸນຂອບຄຸນ FC ເນາະ ຂອບບຸນຂອບຄຸນ FC ຂອບບຸນຂອບຄຸນ FC ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເນາະ ທີ່ວ່າຊັບພອດ ແລະກໍສະໜັບສະໜູນເນາະ ຊ່ອງຢູທູບບ່າວລາວພາເພີນ ແລະກໍແມ່ນ້ອງນຸກມານາເນາະ. ເບິ່ງຄລິບຍາວໆໃຫ້ຫຼາຍແຫຼະພີ່ນ້ອງເອີຍເນາະ ບໍ່ເວົ້າຫຼາຍ. ໄປ ດຽວຝົນມັນຊິຕົກ ມັນຊິຕົກແຮງກວ່ານີ້. ລົ້ມແລ້ວເດ້ ຖ້າແມ່ນລົງມາພີ້ເຈົ້າວ່ານະເນາະ. ເກືອບ ຫຼັງນີ້ເຈົ້າກໍມ້າງແລ້ວເນາະ ຕອນເຮົາບໍ່ໄດ້ມ້າງ ເຮົາບໍ່ໄດ້ມ້າງຕອນໃດ ເຮົາບໍ່ໄດ້ມາແຕ່ດົນ ເກືອບ ເວົ້າຫຼາຍເດ້ ຕ້ອງຟ້າວໄປໄດ້ ຝົນຕົກ. ມາເບິ່ງຄອບຄົວລຸງຫ້ານີ້ເປັນຈັ່ງໃດ ມັນມີການປ່ຽນແປງ ການພັດທະນາຫຍັງຢູ່ບໍ່? ອ້າວ ມັນຄືວ່າສັງກະສີມາໃສ່ອັນນີ້? ພວກນີ້ນະ ເຂົາມີງົວຊະເບາະ? ງົວຕົວໜຶ່ງຫັ້ນເດ້. ສະເພາະຈະເໝັນກຸຍ ເໝັນຂີ້ງົວ. ແຕ່ວ່າບໍ່ນອນງົວນີ້. ໄປ ຄືບໍ່ຊື້ແຜ່ນສັງກະສີນະ ເປັນແຜ່ນລົບນະ ມາຕອກໄວ້ເນາະ ກໍ່ລະ 50,000 ກີບໜຶ່ງ ອັນນີ້ຊິເບິດປະມານສອງກໍ່ ກະ 100,000. ລາວຝົນຕົກມາ ມັນສາດມາ ມັນກໍຮົ່ວລົງນີ້ແຫຼະ ປຽກແລ້ວ ປຽກເປື້ອນນີ້ນະ. ອ້າວ ພາກັນເຮັດຫຍັງນີ້? ໃສ ຢູ່ກັນຄົບບໍ່? ປາດໂທ້ ຂັ້ນຫ້ອງເລີຍເນາະ. ອ້າວ ສະບາຍດີບ່າວສວນ. ບໍ່ໄດ້ພໍ້ໜ້າພໍ້ຕາແຕ່ເຫິງ. ເອົ້າ ໂອ້ຍ ບ່າວສວນກະແຕ່ໄປເກັບໂທລະສັບ ກະໄດ້ຍິນແຕ່ສຽງໂຄດ. ເຮັດກິນຫຍັງອັນນະ? ໄປ ໜຶ້ງເຂົ້າ. ເກັບໂທລະສັບຢູ່ໃສ? ຢູ່ໃນຖ້ຳ ແບບເພິ່ນ ເບິ່ງ ພາໂຕບ່າວສວນໄປ ແມ່ຂອງນາງໄອ ຈອງກຳຈອງເວນແຕ່ປີກາຍນີ້ກະ ແບບວ່າ ແລະບ່າວສວນກະໄດ້ຍິນແຕ່ສຽງໂທລະສັບ ແລ້ວກະໄດ້ເຮັດບຸນໃຫ້ເພິ່ນກະ ແຕ່ເຫິງເທົ່າໃດ? ແຕ່ປີກາຍ ແລ້ວກະ ໂອ້ຍ ແຕ່ເຫິງແລ້ວ ຕອນນັ້ນເວົ້າ ໂດຍ ຂະນ້ອຍໄປຂີ່ ບ່າວສວນໄປຂີ່ ອາຍາ ເອົາແນວກວ່າເດີ ອາຍາ. ບໍ່ ຊິໃສ່ເກີບເຂົ້າມາເລີຍເດ້ ອັນນີ້ມັນປຽກມັນເປື້ອນ. ໃສແມ່ໄປທາງໃດຊະ? ໄປດຳນາ. ໄປດຳນາ. ເຮັດກິນຫຍັງອັນນະ? ເຮັດກິນຫຍັງ? ນາງໄທນະເຮັດກິນຫຍັງ? ນັ່ງລົງ ນັ່ງລົງ. ໜຶ້ງເຂົ້າ. ໂອ້ ໜຶ້ງເຂົ້າ. ຫຍັງຄືກັ້ງຜ້າແນວນີ້ ເປັນຈັ່ງໃດນີ້? ບ່າວສວນກັ້ງໄວ້ ກັ້ງໄວ້ ເດັກນ້ອຍແລ່ນໄປແລ່ນມາ. ໂອ້ ລູກຢູ່ແຖວນີ້ບໍ່? ໂດຍ ອັນນີ້ກະບ່າວສວນຊິຂໍແຈ້ງ ອັນບອກ ແຈ້ງເລີຍບໍ່? ບອກບ່າວລາວອັນນັ້ນ. ແນວໃດ? ອັນນີ້ຄືວ່າເວົ້າກໍບໍ່ສຸດ ຜູ້ບາງຄົນກໍບໍ່ຢາກເຊື່ອ. ອັນນີ້ກະບ່າວສວນນີ້ກັບລູກນີ້ແຫຼະ ນີ້ກັບບັກຫຳນີ້ແຫຼະ. ວ່າມາ. ທຳອິດອະ ເພິ່ນຢາກໄດ້ກະໂຕກຜ້າຂາວ ແມ່ຂອງນາງໄອມາແຕ່ໜອງຫຼວງ ໜອງວີ ໜອງແວນຫັ້ນ ແລ້ວກະພາໂຕຂ້ອຍໄປກັບລູກນີ້ ໄປຢູ່ໃນຖ້ຳນີ້ ເພິ່ນປະໂທລະສັບໃນຫັ້ນ. ບ່າວສວນນີ້ກໍບໍ່ໄດ້ຮູ້ວ່າມີໂທລະສັບໃນຫັ້ນ ແບບພາໂຕບ່າວສວນໄປ ແລ້ວກະຮອດພຸ້ນ ແບບວ່າເພິ່ນບອກເອງໃນປາກບ່າວສວນຫັ້ນ ໂທລະສັບເພິ່ນບອກ ແລ້ວກະຂະນ້ອຍບ່າວສວນກໍໄປຈັບກັບລູກໃນຫັ້ນເນາະ. ນີ້ຄືຊື່ນ້ອງໄອ ຕະກີ້ເຮົາປ່ຽນແລ້ວ ຈັບແລ້ວໄດ້ຍິນສຽງໂທລະສັບເປັນບ້າ ບ່າວສວນກໍຕອບເປັນໂທລະສັບ ເພິ່ນໂທມາ ເວົ້າງ່າຍໆ ຜີໂທມານະ ແລ້ວກໍພາສາເພິ່ນກະຄືເຂົານົບໄວ້ໃນກະຕົ້ນກະໂຕບ່າວສວນນີ້ ແລ້ວກະເພິ່ນໄປໃນກາງຄືນ ຫຼືວ່າໄປ ມັນເປັນຄືນາກລອຍໄປນຳກົ້ນນີ້ນະ ເປັນແລ້ວກະເຈັບຂາ ບ່າວສວນກະເຮັດກະໂຕກຜ້າຂາວໃຫ້ເພິ່ນ. ເຮັດໃຫ້ແຕ່ເຫິງບໍ່? ໂດຍ ເຮັດກະໂຕກຜ້າຂາວໃຫ້ຈົນຫຼາຍຫັ້ນລະ ແລ້ວກະແມ່ກິມກະ ຕອນແມ່ກິມບໍ່ຢູ່ແລ້ວ. ຢູ່. ໂອ້ ແລ້ວຄູ່ມື້ນີ້ດີແດ່ແລ້ວບໍ່? ດີແລ້ວ ໄຄແລ້ວບໍ່? ວິດແລ້ວບໍ່? ມີພາສາເພິ່ນຢູ່ນຳຂະນ້ອຍບ່າວສວນນີ້ ອັນນີ້ຄືຊິແຈ້ງບ່າວລາວ ບໍ່ເຄີຍມີພາສານົບ ບ້ານເຮົາກໍຊິນົບວ່າສາທຸ ບ້ານເຮົາ ພາສາສຳພາດບ່າວສວນ ບ່າວສວນ ອໍ ບ່າວສວນ ເວົ້າຊ້ຳກັນສາມເທື່ອ. ໂດຍ ມັນເປັນຈັ່ງຊີ້ນະ ເວົ້າຈົນສຸດຄຳເວົ້າ ແຕ່ບ່າວສວນກໍບໍ່ເຄີຍມີ ກໍບ່າວສວນກໍໄປນຳໂຄກນຳປ່າ ເຮັດໄຮ່ເຮັດນາ ກໍລະວັງຢ້ານເພິ່ນອອກ ແຕ່ເພິ່ນອອກມາໃຫ້ເຫັນໂຕໂລດໄດ໋ ບໍ່ໄດ້ຕົວະໄດ໋ລຸງລາວ ນີ້ຖາມລູກນີ້ເນາະລຸງເນາະ ໃນກົກມ່ວງທັນນະເນາະ. ກິມກໍເຫັນບໍ່? ເຫັນ. ເປັນແນວໃດ? ໂຕດຳເພິ່ນຫັ້ນ. ຜູ້ຍິງຫຼືຜູ້ຊາຍ? ຄືຜູ້ຊາຍນີ້ ຄວັນປຸ້ງແຖວໜ້າແຖວຕານີ້ ບໍ່ໄດ້ມີລົມນະ. ອໍ ເພິ່ນບອກວ່ານີ້ແຫຼະເພິ່ນແຫຼະ ອັນນີ້ເພິ່ນບອກ ແລ້ວກະແບບເພິ່ນຫຼອກໃສ່ໄດ້ຫູກໍໄດ້ຍິນ ເພິ່ນຫຼອກແບບເພິ່ນເຮັດຂ້າງຫູ. ອໍ ມາຮ້ອງໃສ່ຫູ. ໂດຍ ເພິ່ນຫຼອກແລ້ວເພິ່ນຢູ່ໃນນີ້ ພາສານີ້ມັນຕິດ ແຕ່ກີ້ແຕ່ກ່ອນບ່າວສວນກໍບໍ່ເຄີຍເປັນແບບນີ້ ບ່າວສວນກໍ ຄູ່ມື້ນີ້ບໍ່ໄດ້ເປັນຕິ? ໄປຜູ້ດຽວກໍຢ້ານແຫຼະ. ຢ້ານ ດຽວນີ້ກໍຍັງໄດ້ພາສາສະຂາມ. ອໍ ຄັນເວົ້າສະຂາມແລ້ວມັນອອກມາໂລດໄດ໋ ອັນນັ້ນ ວິນຍານ ເວົ້າງ່າຍໆ ວິນຍານຂອງນາງໄອນີ້ ຄືວ່າ ຫຼືວ່າແມ່ເພິ່ນ ແຕ່ໜອງຫຼວງບ່ອນແລ່ນ ທຳອິດອະ ບ່າວສວນນະເປັນແລ່ນໂຕບັກໃຫຍ່ນະ ເປັນແລ່ນໂຕບັກໃຫຍ່ ບັດຫຼັງຈາກເປັນແລ່ນລະ ມັນພາບເປັນແລ່ນລະ ຊວນມາເວົ້າຫຍັງຈັ່ງຊັ້ນ ເຮົາແບບເປັນແລ່ນ ແລ່ນໃຫຍ່ ເວົ້າ ເປັນແລ່ນ ເປັນແລ່ນຕິດກະແຕຫັ້ນນະ. ລູກອີກສອງຄົນໄປໃສນີ້? ໄປຫຼິ້ນ. ເອົາຂະໜົມແດ່. ເບິ່ງບ່າວສວນນີ້ແປກໆເດີເຈົ້າ ດຽວນີ້ເດີ ບໍ່ຄືເກົ່າເດີ. ນີ້ ມັນດຶງໃນນີ້ດາລຸງລາວນີ້ ໃນນີ້ ນີ້ ນີ້ມັນດັງກຶກໆ ນີ້ ຫາກດັງອັນນີ້ເຂົາ ເພິ່ນຮູ້ຢູ່ພຸ້ນດະ ເພິ່ນຮູ້ບ່ອນພາສານັ້ນດະ ແຕ່ກີ້ນະ ບໍ່ໄດ້ເຊື່ອງເອົາໄວ້ ລົດກະຖືກຄົນຍຶດບ້ານນີ້. ຮະ? ລົດກະຖືກຄົນຍຶດບ້ານ. ເອົາແລ້ວ ເຂົາມາຍຶດລົດແຫຼະ. ໂດຍ ເຂົາໃຫ້ຖອກ 3-4 ເດືອນ. ກຳລັງຊິມາຖາມວ່າເປັນແນວໃດເລື່ອງລົດເລື່ອງລາງ ອັນຖອກເບິດແລ້ວບໍ່? ເພາະວ່າເຂົາຍຶດໄປແລ້ວປະ. ເຂົາຍຶດບ້ານນີ້ ບໍ່ໄດ້ຖອກຈັກເດືອນ ເຂົາຈະມາຍຶດ ແຕ່ເດືອນ 2 ເດືອນ 2 ເດືອນ. 2 ເດືອນ 3 ເດືອນ ບໍ່ວ່າເຂົາໃຫ້ນັ້ນນະ. ໂດຍ 2 ເດືອນ. ສະແດງວ່າ ໂອ້ຍ ເລີ່ມຊິກັບມາລຳບາກແລ້ວຊີວິດນີ້ເນາະ ບາດນີ້. ໂດຍ ລົດທີ່ວ່າເປັນແຂ້ງເປັນຂາ ເປັນຕີນເປັນມື ພາຕໍ່ຍອດຕໍ່ທຶນ ບັດ ຂົາຍຶດໄປແລ້ວບາດນີ້. ເຮັດແນວໃດຄືໃຫ້ເຂົາຍຶດໄດ້? ຂ້ານ້ອຍນີ້ ຄືວ່າບາງເທື່ອນີ້ໄປບໍ່ໄດ້ ມັນ ຄັນໄປໃນກາງຄືນນະ ຮອດເຊຈຳພອນແລ້ວ ມັນເປັນວິນຍານຂອງເພິ່ນນະ ມັນໄຫຼໄປນຳກົ້ນຄືໜ້າ ເຮົາຫຼຽວເບິ່ງບໍ່ເຫັນ. ຄັນຊິຮອດຫ້ວຍແລ້ວເປັນແນວນັ້ນໂລດ ແຕ່ໄປເຫັນໂທລະສັບບໍ່ຫັ້ນນະ. ຄັນຊິຮອດຫ້ວຍຮອດນ້ຳແລ້ວເຫັນໂລດ. ໂດຍ ຮອດຫ້ວຍເຫັນໂລດ ຫາກຫຼຽວເບິ່ງກໍບໍ່ເຫັນ. ເປັນແນວນັ້ນ ແຕ່ຂ້ານ້ອຍກໍໄປບາກ ກໍໄປບາກ ໄປບາກກໍເຮັດບຸນໃຫ້ເພິ່ນ ແບບວ່າເພິ່ນເຂົ້າລ່າງແລ້ວກໍອອກບໍ່ໄດ້ ເຂົ້າລ່າງຕຳອິດໄດ້ຈັ່ງຊີ້ແຫຼະລຸງລາວ. ກໍຍັງບໍ່ເຊົາ. ຕຳອິດອັນມັນເຂົ້າລ່າງແຕ່ປີກາຍນີ້ ມັນມາແບບໜາກເລີຍ ເຂົ້າໃນຫູຂ້ານ້ອຍ ແຕ່ໄປມີພາສາສາຂາບ ສາຂາບ. ແມ່ນ. ສາຂາບ ໄປມີພາສາສາຂາບ ຂ້ານ້ອຍເອົາອອກບໍ່ໄດ້ ມັນຕິດກັບຊີ້ນກັບໜັງນີ້ ເໝືອນເພິ່ນຮູ້ຈັກເຮົາ ຂ້ານ້ອຍ ແບບວ່າບອກໂທລະສັບ ເບິ່ງນຳກັນ. ບອກໂທລະສັບກໍໄປ ຂ້ານ້ອຍບໍ່ໄດ້ຮູ້ວ່າມີໂທລະສັບຫັ້ນກັບລູກ ແລ້ວກໍໄປລອດຖ້ຳຫັ້ນກໍເປັນບ້າເລີຍ ເປັນບ້າຮັບໂທລະສັບເພິ່ນນັ້ນ ເວົ້າງ່າຍໆ. ອັນນີ້ເປັນເລື່ອງຄວາມເຊື່ອເດີ. ໂດຍ. ເນາະ FC ບາງຜູ້ບາງຄົນເພິ່ນ ປ່ຽນຊື່ ບໍ່ໄດ້ເອີ້ນແລ້ວ ອັນນີ້ຊື່ນາງພອນ. ກໍປ່ຽນຊື່ໃຫ້ເລີຍເດ້. ໂດຍ. ປ່ຽນຊື່ໃໝ່ໃຫ້ເດ້ລະ ຈຳໄດ້ບໍ່? ຈື່ລຸງບໍ່? ຈື່ບໍ່? ຈື່ບໍ່? ຈື່ລຸງຢູ່ບໍ່? ຮະ? ໃສນາງມີນານະ? ຄົນໃດມີນາ? ມີນາບໍ່ຢູ່. ມີນາ ມີນາ ມີນາໄປແລ້ວ ນາງພອນ ມີນາ ນາງພອນ. ໂດຍ. ອັນນີ້ນາງຫຍັງເກາະ? ບໍ່ແມ່ນ ຜູ້ນີ້ເປັນເອື້ອຍໃດ໋ ຮອນດ້າ ມອນາໂຕເລ່ເນາະ. ສະບາຍດີປ້າລຸງເນາະ ຍາມ ສະບາຍດີປ້າລຸງ. ກັບມາແລ້ວບໍ່? ບາດນີ້ບາງສ່ວນກັບມາ ຊິດັງໄຟໜຶ້ງເຂົ້າໃຫ້ລູກກິນບໍ່? ໂດຍ. ໄປດຳນາ ໄປດຳນາໃຜ? ໄປດຳນາຮັບຈ້າງ. ໂຕລະນອນ ນອນ ນອນ ນີ້ໆ ນອນນີ້ໆ ໂຕລະນີ້ ນອນນີ້ໆ. ອີ ອັນນ່າ ນາງພິນນະໄປກັບແມ່ຊະບໍ່? ນາງພິນຫັ້ນ ໄປໃສ? ໄປຫຼິ້ນ ໄປຫຼິ້ນ ນາງພິນນະ ໄປຫຼິ້ນ. ໂດຍ. ແມ່ນະໄປດຳນາຮັບຈ້າງ. ໂດຍ. ມື້ເທົ່າໃດເຂົາຮັບຈ້າງ? ດຳເອົາເຂົ້າ. ດຳເອົາເຂົ້າ ເຂົ້າເບິດແລ້ວຊະບໍ່? ເຂົ້າກິນເບິດແລ້ວບໍ່? ໂດຍ. ອັນນີ້ໃຫ້ບ່າວຊວນຂໍເວົ້ານຳບ່າວລາວກ່ອນໜ້ອຍໜຶ່ງ. ເອົາ ເວົ້າ ເວົ້າ ເວົ້າ. ຄືວ່າບ່າວຊວນນີ້ ແບບຄຳເວົ້າອວຍພອນໃຫ້ເພິ່ນນີ້ ຄືວ່າຄຳເວົ້າກໍຄືກັນກັບຄົນເຮົານີ້ເວົ້າໃນໂຕບ່າວຊວນ ໃນປາກບ່າວຊວນ. ຄືວ່າທາງເດີບ່າວຊວນຊິ ຄຳເວົ້າ ວິນຍານເພິ່ນເຂົ້າແມ່ຂອງອ້າຍ ຄືໂຕຄົນມາເວົ້າໃຫ້ ເວົ້າກໍເປັນ ເວົ້າງ່າຍໆ ກໍບາງເທື່ອກໍຜິດພາດ ບາງເທື່ອກໍບໍ່ຜິດພາດ ຈັ່ງຊີ້ຂ້ານ້ອຍຊິເວົ້າ. ຂໍໂທດຂໍອະໄພບ່າວລາວ ມາຮອດຈອດເຖິງນີ້ເພິ່ນແຫຼະ. ເອົາຖົງຂະໜົມມາພີ້ດູ ມັນບັງໜ້ານ້ອງ. ຖົງຂະໜົມມາ ມາພີ້ ມັນບັງໜ້ານາງນັ້ນ. ໂອເຄ. ເພິ່ນເວົ້າໃຫ້ແບບສາມພາສາ ສາມພາສາ ສາມພາສາແຫຼະ. ໂດຍ. ຂ້ານ້ອຍກໍກັກໄວ້ໃຫ້ມັນໄດ້ສອງພາສາ ໃຫ້ມັນໄດ້ພາສາໜຶ່ງ ໃຫ້ມັນໄດ້ພາສາບ່າວຊວນເອງນະ. ໂດຍ. ໃຫ້ມັນໄດ້ພາສາຂ້ອຍເອງ ເວົ້າງ່າຍ ໆ. ຊິໃຫ້ມັນໄດ້ພາສາຫຍັງ? ພາສາເຮົາເອງ ເວົ້າເທື່ອໜຶ່ງສອງເທື່ອ. ອັນນີ້ສາມ ສາມ ສາມ ຊິເວົ້າຢ້ຳຫຍັງກະດອດແທ້ເນາະ. ໂດຍ. ເວົ້າເທື່ອໜຶ່ງກໍເຂົ້າໃຈແລ້ວ. ໂດຍ. ຄັນຊິວ່າ ສະບາຍດີ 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 ແບບນີ້ເນາະ. ໂດຍ. ສາທຸ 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 ແບບນີ້. ໂດຍ. ສາມເທື່ອ ສາມເທື່ອ ມັນຈັກຈັ່ງໃດ. ຄັນເວົ້າແບບ ເວົ້າໃສ່ໄມກໍຊິເປັນສຽງເອໂຄ ກໍວ່າ ໄປ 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 ໄປ. ໂດຍ ເດ້ ແບບນັ້ນແຫຼະ. ອັນນີ້ກໍ ຕົວນີ້ແຫຼະ ບ່າວຊວນກໍໄປຫາສັງກະບໍ່ໄດ້ ມັນດຶກເອັນ ແຕ່ເກົ່າມັນເຂົ້າໃນຫູແຫຼະ ສຽງໂທລະສັບເພິ່ນນັ້ນໄປເຫັນກັບລູກນີ້ແຫຼະ ສອງສາມເທື່ອມັນເອົາໄປໄດ້ໃນຖ້ຳນະ ມັນອອກ. ແຕ່ ພັງບ່າວລາວຊິຖາມ ຕັ້ງແຕ່ໄປເອົາລົດອອກມາໄປຂາຍຂອງນີ້ ມັນຍັງເອົາໄປອີກບໍ່? ຍັງເອົາໄປຄືເກົ່າບໍ່ ຫຼືວ່າແນວໃດ? ບໍ່ ແຕ່ຮອດຫ້ວຍ ຮອດຫ້ວຍນີ້ມັນລັດໂລດ. ຮອດຫ້ວຍແລ້ວລັດໂລດ. ໂດຍ ເປັນຄືນາກນີ້ໄຫຼໄປນຳກົ້ນ. ໂອ້ ແບບເລື່ອຍໄປນຳກົ້ນ ລອຍໄປ. ໂດຍ ເຮົາແນມເບິ່ງບໍ່ ແນມບັດບໍ່ເຫັນ. ໂດຍ. ແຕ່ມີຄວາມຮູ້ສຶກວ່າມີແນວລອຍມານຳກົ້ນ. ໂດຍ. ໂອ້ ແບບວ່າ ບັດຈອດລົດ ຫຼືວ່າຫຼຽວງວກຫຼັງບັດບໍ່ເຫັນ. ບໍ່ເຫັນ. ໂອ້ ຄັນເຮັດຫ້ວຍບໍ່ ເຮັດແນວນັ້ນ ເປັນຄືນາກຄືງູເນາະ. ໂດຍ ເປັນຄືນາກຄືງູ ແບບມັນຫຼອກ ມັນຫຼອກ. ເອົາ ບັດເຮົາລົງນ້ຳລົງໃນ ນ້ຳຫ້ວຍນ້ຳຮ່ອງ ບໍ່ຢ້ານບໍ່ຊະ? ກໍບໍ່ໄດ້ລົງໃນນ້ຳ ພາຍໃຫຍ່ກໍບໍ່ໄດ້ລົງ. ໂອ້ ບໍ່ກ້າລົງ. ໂດຍ ບໍ່ກ້າລົງ. ຢ້ານແຫຼະ ຢ້ານມັນສວບ. ມີບ້ານນາບົງບອກວ່າ ສ່ວນຢ່າໄປໃກ້ນ້ຳເດີເຈົ້າເດີ ຄັນວ່າພໍ່ຂອງນາງໄອມາຈອງກຳຈອງເວນ ແມ່ຂອງນາງໄອມາຈອງກຳຈອງເວນ. ພໍ່ນາງໄອ ແມ່ນາງໄອ. ໂດຍ ແລ້ວກໍ ຈອງກຳຈອງເວນກໍຕັດກັນກວ່າ ກໍໄປຕັດມັນກະວິດຕົວະເນາະ ໄປຕັດໄປແກ້ມັນກະວິດຕິ. ໄປຕັດໄປແກ້ມັນກະແບບເພິ່ນເຂົ້າຮ່າງແບບນະ ແບບລູກໝໍແຍມັນ ລູກລຸງຫັ້ນ ລູກລຸງນີ້ຄືວ່າ ກໍຊື່ນາງໄອຄືກັນຫັ້ນນະ. ບັດນີ້ຄົນເຮືອນດຽວກັນ. ກະເທີບນີ້ເຮັດໄດ້ຈັກເດືອນແລ້ວກະເທີບ? ກະເທີບນີ້ເຮັດໄດ້ຫຼາຍເດືອນແລ້ວ. ຄືບໍ່ໄປຊື້ສັງກະສີແຜ່ນຫຼົບນັ້ນມາຕອກໄວ້ ບໍ່ໃຫ້ຝົນມັນສາດເດ້ ຕ້ອງເປັນແຜ່ນເປັນກໍອັນນັ້ນ. ໂດຍ. ໃຜເຮັດໃຫ້ຊັ້ນ? ບ່າວຈອຍ. ບໍ່ແລ້ວ ຜູ້ຂຶ້ນເຮັດຫຼັງຄາໃຫ້ນັ້ນຜູ້ໃດ? ບ່າວຊວນກັບພໍ່ເພິ່ນບອກໃຫ້ ແລ້ວກໍຍັງບໍ່ທັນໄດ້ຫຼົບ. ໂອ້ ຫັ້ນແຫຼະ ຫຼົບແລ້ວ ຄັນບໍ່ຫຼົບມັນຝົນມັນປຽກຄືເກົ່າຫັ້ນແຫຼະ. ແຕ່ນີ້ບໍ່ໄດ້ຮົ່ວເນາະ ຍັງບໍ່ຮົ່ວເນາະ. ອັນນີ້ກໍຄືຄຳອວຍພອນຂອງໃຫ້ບ່າວຈອຍ ຄຳອວຍພອນຂອງແມ່ ວິນຍານຂອງນາງໄອເຂົ້າຮ່າງຂະນ້ອຍ ອວຍພອນໃຫ້ບ່າວຈອຍໃຫ້ຢູ່ດີມີແຮງ. ແມ່ພະຍາອິນມາແຕ່ໜອງຫຼວງ ໜອງວີ ໜອງແຫວນ ເຂົ້າຮ່າງຂະນ້ອຍບໍ່ໄດ້ ອອກບໍ່ໄດ້ ແລ້ວກໍຢູ່ນຳຂະນ້ອຍເລີຍ ໃຫ້ເພິ່ນຢູ່ດີມີແຮງ ໃຫ້ອາຍຸໝັ້ນຂວັນຍືນ ກັບບ່າວລາວພາເພີນ ທີ່ຊ່ອຍເຫຼືອຂະນ້ອຍມຸງ ແລ້ວກໍໃຫ້ບ່າວຈອຍຢູ່ດີມີແຮງ ທັງລູກທັງເຕົ້າຂະນ້ອຍ ທັງລູກທັງເຕົ້າເພິ່ນ. ໂດຍ. ແລ້ວກໍໃຫ້ເພິ່ນຢູ່ດີມີແຮງ ເອີຍ ໃຜກໍໄດ້. ຈຳຊື່ໄດ້ຢູ່ຊັ້ນເນາະ. ໂດຍ ໂດຍ ຈຳໄດ້. ຢາກຂໍເລກນຳບາດນີ້ ຊິບອກເລກແມ່ນຢູ່ບໍ່? ເລກກໍ ຂະນ້ອຍບໍ່ໄດ້ເວົ້າເລື່ອງເລກອະ ລຸງລາວ. ຂະນ້ອຍ ຫ້ວຍ ກໍມາໂຜດມາພານນີ້ຕິ ຄົນທຸກຄົນຍາກ. ຂະນ້ອຍນີ້ຢ້ານສູນລູກ ລູກຂ້ອຍນີ້ ຄຳເວົ້າເພິ່ນແບບບໍ່ເຄີຍມີຫັ້ນນະ. ຢ້ານໄປສູນ ຢ້ານເນາະ ແບບແນວຕາບໍ່ເຫັນນະ. ແມ່ນໆ ກໍມາໂຜດມາພານແຫຼະ ມະນຸດມະນາ ມັນທຸກມັນຍາກເດ້ຊະເນາະ ໃຫ້ຮັ່ງມີເປັນດີ ໃຫ້ຢູ່ດີມີແຮງ ໃຫ້ມີກິນມີໃຊ້ ກິນບໍ່ບົກຈົກບໍ່ລົງ. ເອີ ກໍບໍ່ຮູ້ແຫຼະ. ເຮົາກໍເວົ້າເອົາແຫຼະ ແນວໃດມັນດີໆ. ຫຼືວ່າເພິ່ນດຶງໄວ້ຫູ ຫຼືວ່າເຮົາຄືນໂທລະສັບ ເພິ່ນຍັງບໍ່ຮູ້ວ່າເຮົາຄືນໂທລະສັບໃຫ້ເພິ່ນ. ເຮົາບໍ່ ຂະນ້ອຍບໍ່ໄດ້ເອົາ ໄປເກັບໂທລະສັບມາ. ໂດຍ. ແຕ່ວ່າໂທລະສັບນະໄປຄືນແລ້ວ. ໂດຍ ມີແບັດໃນໂທລະສັບໃໝ່ໆ. ແຕ່ກີ້ນະ ພາກັນເຂົ້າໄປປີສັງ ຢາກໄປເຫັນໂທລະສັບ ຈັ່ງໄປເກັບໂທລະສັບມາກັບລູກນະ. ແຕ່ກີ້ແຕ່ກ່ອນນະ ຂະນ້ອຍ ຄືວ່າບ່າວຊວນໄດ້ຍິນ ນອນກາງຄືນໄດ້ຍິນໃນເຮືອນຫຼັງນັ້ນ ໄດ້ຍິນແຕ່ສຽງໂທລະສັບມັນກົດຕຶດ ຕຶດ ຕຶດ ຍັງບໍ່ທັນໄດ້ຮູ້ວ່າເພິ່ນຊິເອົາໂທລະສັບມາປະຫັ້ນນະ. ໄດ້ຍິນນອນກາງຄືນ ໄດ້ຍິນຕຶດ ຕຶດ ໂທລະສັບໃຜນໍ ບັດ 2 ເດືອນມັນຈັ່ງເອົາໂຕພາໄປເຂົ້າຖ້ຳ. ຕອນໄປນະ ໄປກັບລູກໄດ໋. ໄປສອງຄົນ? ໄປກັບລູກ. ໄປກາງເວັນຫຼືກາງຄືນ? ໄປກາງເວັນ. ອໍ ຮູ້ໂຕຢູ່ບໍ່ວ່າໄປນະ? ຮູ້ໂຕ ຫາມັນຮັກແອວໄວ້ນີ້ ແອວທ້າວຊວນນີ້ເປັນຈັ່ງຊີ້ເລີຍ. ອໍ ໄປກໍໄປຍາກ ໄປຈັ່ງຊີ້ເລີຍ. ແບບບັງຄັບ ແບບມີຕົວບັງຄັບໄປ ຫຼັງກົດ. ລູກກໍເດ້ສະ ໄປແບບໃດສະ ຍ່າງໄປຄືກັນບໍ່? ໄປນຳກົ້ນນີ້ແຫຼະ. ໄປນຳກົ້ນ. ໄປ ເຂົ້າໄປແລ້ວໄປເຫັນໂລດໂທລະສັບນະ. ໄປໃນຫັ້ນແລ້ວກໍເຫັນໂທລະສັບ ແລ້ວມີພາສາສາຂາບໂລດ ເອົາແລ້ວວ່າ ແລ້ວກໍມີພາສາ ບໍ່ເຄີຍມີຈັກເທື່ອ ບໍ່ເຄີຍໄດ້ຍິນ. ບໍ່ມີຄົນເລີຍບໍ່ໄປໃນຫັ້ນນະ? ບໍ່ ຖ້ຳເລິກ ຖ້ຳເລິກ. ກໍເພິ່ນອອກປາກໃນຫັ້ນເລີຍ ມາແຕ່ນາງໄອ ພະເດັກ ເພິ່ນຢາກໄດ້ກ່ອງບຸດ ເພິ່ນວ່າ ແລ້ວກໍເພິ່ນແຮງນັ້ນແຫຼະ ຄັນວ່າເຫັນຕົນເຫັນໂຕໃນກົກມ່ວງຄັນ ມື້ທີສອງທີສາມກໍເຫັນໂຕເພິ່ນນັ້ນແຫຼະ. ໂອ້ຍເນາະ ເຮັດຈັ່ງໃດບາດນີ້ ຊີວິດບ່າວຊວນປ່ຽນໄປຂະໜາດເລີຍ ລົດກໍໂດນຍຶດແລ້ວບາດນີ້. ຍຶດບາດນີ້. ໄຮ່ນາຕາກ້າເດ້ສະ ໄດ້ດຳໄດ້ເຮັດຢູ່ບໍ່? ໄຮ່ນາຕາກ້າກໍຍັງສອງສາມໄຮ່ ຍັງດຳບໍ່ແລ້ວຂອງເຈົ້າຂອງນະ. ໂດຍ ຍັງແຕ່ໄຮ່ຕາກ້າ. ບໍ່ໄດ້ດຳນາເຈົ້າຂອງບໍ່? ຄືໄປຮັບຈ້າງໝູ່ຊະ? ດຳແລ້ວ ແລ້ວຍັງແຕ່ໄຮ່ຕາກ້າ. ເປັນຫຍັງຄືບໍ່ດຳນຳມັນແລ້ວ ນາເຈົ້າຂອງກ່ອນ ຈັ່ງໄປຮັບຈ້າງໝູ່? ໄປຮັບຈ້າງ ບໍ່ມີເຂົ້າກິນ. ໂອ້ ບໍ່ມີເຂົ້າ. ໂດຍ. ເຂົ້າບໍ່ເຫຼືອເລີຍບໍ່? ເຂົ້າບໍ່ເຫຼືອເລີຍ. ບໍ່ເຫຼືອຈັກສອບເລີຍຕິ? ບໍ່. ເຂົ້າສານໄດ້ເຫຼືອໜ້ອຍເຫຼືອຫຼາຍເທົ່າໃດ? ເຂົ້າສານກໍມີ. ທໍ່ນີ້ບໍ່? ໂດຍ. ອໍ ຖັງເຂົ້າສານບໍ່ນີ້? ໂດຍ. ໃສ່ພີ່ນ້ອງເບິ່ງ ຫ້ວຍ ຄືໜ້ອຍຄືດີແທ້ ສ່ຳກັນກັບເຮືອນອັນນັ້ນເລີຍ ເຮືອນນາງລອຍນີ້ກໍເຫຼືອສ່ຳນີ້ ສ່ຳດຽວກັນ. ເຂົ້າເປືອກກໍບໍ່ມີເລີຍບໍ່? ເຂົ້າເປືອກກະບໍ່ມີ ເຂົ້າເປືອກກະຊິເອົານຳເພິ່ນນັ້ນແຫຼະ ໄປດຳນາ. ໂອ້ ມັນເປັນເງິນດີກວ່າ. ເບິດເຖິງອັນໃດລະເຂົ້ານະ ບ່າວຊວນ? ຊື້ເລີຍ. ໂອ້ ບາດນີ້ຈະເອົາເງິນແນວໃສສາມາດຊື້ບາດນີ້? ເຮົາບໍ່ໄດ້ຫາເລີຍ. ເຮັດຖ່ານ ເຜົາຖ່ານກໍຖ່ານລຸກຖິ້ມ ຝົນຕົກໜັກກໍລຸກຖິ້ມແຫຼະ. ເຜົາເປັນຢູ່ບໍ່? ເຄີຍເຮັດຢູ່ບໍ່ກ່ຽວກັບຖ່ານ? ເຄີຍເຮັດຢູ່. ເອີ ຝົນມັນຕົກດູມັນເລີຍລຸເນາະ. ໂດຍ ລຸກຖິ້ມເລີຍ. ເອົາລຸເຖິງແລ້ວແຫຼະ ອັນນັ້ນຄືຍັງຄວັນຢູ່. ລຸຫວ່ານ ລຸຫວ່ານ. ໂອ້ຍ ຊີວິດເນາະ. ເອົາ ພື້ນກໍເຕັມແລ້ວແມ່ນບໍ່? ໂດຍ. ຍາມນີ້ເຂົາຕ້ອງມຸງໄດ໋. ເອີ ຍາມນີ້ຕ້ອງມຸງກັນເດີ ບໍ່ມຸງນີ້ຮຽບຮ້ອຍ. ບໍ່ໄດ້ ເຮົາຕ້ອງມຸງ. ໂດຍ ບໍ່ມຸງກໍ ຊີວິດ ບໍ່ທັນໄດ້ມຸງກໍ ເປັນຜູ້ນຳຄອບຄົວ ລູກຫ້າໄດ້ພີ່ນ້ອງເອີຍ ນີ້ກໍດີ ຕອນນີ້ກໍຖືວ່າ ໂອ້ ຄັນຂະນ້ອຍບໍ່ຊວນຄົນພາສາໂຕນີ້ຫັ້ນ ຂະນ້ອຍມີແຮງເລີຍ. ເບົາຕົນເບົາຕົວນີ້ມັນມີພາສານີ້ ມີແຕ່ໄປເຫັນໂທລະສັບ ແຕ່ກີ້ກໍບໍ່ເຄີຍ. ເອົາ ກໍເວົ້າໂລດແຫຼະ ແນວໃດມັນຊິມີເຫື່ອມີແຮງ ເຈົ້າຂອງກໍເວົ້າໄປໂລດແລ້ວ. ເວົ້າກັບໃຜລະ? ຊິເວົ້າກັບໃຜ? ເວົ້າຜູ້ດຽວບໍ່ ຫຼືເວົ້າກັບລູກກັບເມຍ? ບໍ່ເຄີຍ ເຄີຍເວົ້າກັບລູກ ແຕ່ກີ້ແຕ່ກ່ອນກໍບໍ່ເຄີຍ. ລູກກໍເຂົ້າໃຈບໍ່ເວລາເວົ້າໄປລະ? ເອີ ໂດຍ ເຂົ້າໃຈ. ເອີ ກໍເວົ້າເລີຍແຫຼະ ເວົ້າແຫຼະ ມັນມີແຮງເຈົ້າຂອງກໍເວົ້າກັບລູກ. ແລ້ວກໍ ບໍ່ໄດ້ໄປອັດໃນເຂົາບໍ່? ບໍ່ ເຈັບອັນນີ້ແຫຼະ ບ່າວລາວ ນີ້ ເຈັບໂທລະສັບເລີຍ ຄືເຂົາໂທແຕ່ປີກາຍນີ້ໄດ໋ ເຈັບ. ບໍ່ໄດ້ກັບໄປຫຼິ້ນຄືເກົ່າບໍ່ດຽວນີ້? ບໍ່. ຢ່າໄດ໋ ຢ່າໄປຫຼິ້ນຄືເກົ່າໄດ໋. ເຂົາເບິ່ງເຈົ້າມັນແປກໆດຽວນີ້ນະ. ບໍ່ຮູ້ວ່າຊິແປກແນວໃດ ແນວຕາເຮົາບໍ່ເຫັນບໍ່ ຫຼືວ່າແປກໂຕທີ່ເຈົ້າກັບເຂົ້າໄປຫຍຸ້ງກ່ຽວກັບແນວບໍ່ດີບໍ່ຫັ້ນນະ. ໂດຍ. ບໍ່ໄດ້ໄປຫຍຸ້ງກ່ຽວຕິກັບສິ່ງບໍ່ດີນະ? ບໍ່ ຂ້ານ້ອຍໄປຫາຂາຍເຄື່ອງບ້ານນັ້ນບ້ານນີ້ ໂຕຂ້ານ້ອຍບໍ່ແຂງແຮງ ແລ້ວຂ້ານ້ອຍກະໄປກະແບບບໍ່ຄັກນະ ເວົ້າງ່າຍໆ ແບບບໍ່ຄັກ. ດຽວນີ້ມັນກໍເປັນແບບນີ້ແຫຼະ ຕອນໄປຂາຍເຄື່ອງເນາະ. ປົກກະຕິ ບໍ່ໄດ້ເປັນແບບນີ້. ອັນນີ້ເຮົາບໍ່ໄດ້ມາເຖິງ ບໍ່ໄດ້ມາແຕ່ເຫິງແລ້ວບັດບໍ່ຄືເກົ່າ. ເຈົ້າຮູ້ໂຕເຈົ້າບໍ່ ບໍ່ຄືເກົ່າເດ້ດຽວນີ້? ຮູ້ ຂ້ານ້ອຍກິນຢານ້ຳຮ້ອນເລີຍໃນຈອກ. ເອີ ບໍ່ໄດ້ຄືເກົ່າເດ້ ຄຳເວົ້າຄຳຈາກໍບໍ່ຄືເກົ່າ. ແຕ່ອັນນີ້ກໍບໍ່ໄດ້ເລົ່າໃສ່ບ່າວລາວພາເພີນ ເຫັນໂທລະສັບອັນຕະກີ້ຫັ້ນ ຂ້ານ້ອຍກໍເຊື່ອງໄວ້ເດ້ ເຊື່ອງໄວ້ ອົດໄວ້ ຢາກເວົ້າ ມັນຢາກເວົ້າ ຢາກເວົ້າ ອົດໄວ້ຊື່ໆ ປີກາຍ. ບໍ່ເຄີຍເວົ້າໃຫ້ຟັງຈັກເທື່ອບໍ່? ບໍ່ ພໍ່ແມ່ເພິ່ນຮູ້ໝົດ. ອໍ ແຕ່ວ່າພໍ່ແມ່ນະຮູ້ເບິດແລ້ວ? ຮູ້ເບິດແລ້ວ. ເມຍກໍຮູ້ບໍ່? ເມຍກໍຮູ້ຫັ້ນແຫຼະ. ໂອ້ ເມຍກໍຮູ້. ຄົນທີ່ເຄີຍມາຖ່າຍຄລິບນີ້ມີໃຜແດ່ຮູ້? ມີ ບ່າວນົງຮູ້ຢູ່ບໍ່? ບ່າວນົງກໍຊິຮູ້ຢູ່ດອກ ບ່າວນົງ. ແລ້ວກໍຖາມເບິ່ງກ່ອນ ໃຜອີກ? ເຂົາບ່າວແສນກໍຮູ້ຢູ່ບໍ່? ບ່າວແສນກໍ ເຄີຍເລົ່າໃຫ້ຟັງຢູ່ບໍ່? ບໍ່. ອໍ ບໍ່ເຄີຍເລົ່າ. ໂດຍ ບໍ່ເຄີຍເລົ່າໃຫ້ຟັງ. ອ້າວ ບໍ່ໄດ້ມາໄດ້ ຕອນມາຊ່ອຍເຮືອນເດ້ ຢ້ານວ່າເລົ່າໃຫ້ຟັງ. ເວົ້າເລື່ອງໂທລະສັບ ເກັບໂທລະສັບໃດ. ໂດຍ ຂ້ານ້ອຍກໍສົ່ງຄືນ ໂອ້ຍ ໃຫ້ຮອດເພິ່ນຮອດໜອງຫຼວງເທື່ອ ຢ່າໄປອັນນັ້ນ ຂ້ານ້ອຍກໍຫຼາບແລ້ວ ບໍ່ເອີ້ນລະຊື່ນາງອາຍ ຂ້ານ້ອຍຢ້ານແລ້ວ. ນາງໄອ ນາງໄອ ນາງໄອຜ້າແດງນີ້ບໍ່? ໂດຍ ນາງໄອຊື່ໆ ທີ່ເກົ່າ ອັນນີ້ກໍນາງພອນແຫຼະຊື່ ບໍ່ຫານເອີ້ນແຫຼະ. ປ່ຽນແລ້ວເດ້. ຕອນນັ້ນຖືວ່າຊີວິດດີແລ້ວ ຂາຍເຄື່ອງຂາຍຂອງ ເນາະ. ຊົງຜົມນະດຽວກັນ. ພາກັນກິນເຂົ້າທ່ຽງກັບຫຍັງນີ້? ກຳລັງເຮັດຄົວປາ. ໂອ້ ເອົາ ມັນບໍ່ໄໝ້ແລ້ວບໍ່ຊະ? ບໍ່ ມັນເຂົ້າ. ເອົາປາມາແຕ່ໃສ? ມາແຕ່ຕຶງແຫ. ອໍ ໄປຕຶງແຫ. ໂດຍ. ອ້າວ ພີ່ນ້ອງເອີຍ ຖ້າເບິ່ງນຳກັນ ບ່າວສວນນີ້ຍັງຊິຄືເກົ່າຢູ່ບໍ່ເນາະ? ດຽວກໍຊິໄດ້ຮູ້ແຫຼະວ່າຊິຄືເກົ່າຫຼືບໍ່ຄື. ແຕ່ເກົ່ານີ້ ບ່າວລາວເຂົ້າມາຫານີ້ຕ້ອງມີໂລດໃດ ຢ່າງໃດຢ່າງໜຶ່ງເນາະ. ດຽວຊິຖາມບ່າວສວນເດີບາດນີ້ ຖ້າເບິ່ງນຳກັນວ່າເພິ່ນຊິຄືເກົ່າຢູ່ບໍ່ ຫຼືວ່າຈັ່ງໃດ ຫຼືວ່າຄວາມຄິດຄວາມອ່ານນີ້ຫຼົງໆລືມໆໄປ ປ່ຽນແປງໄປບໍ່? ຕອນນີ້ນະ ຂາດເຂີນເລື່ອງໃດ ຢາກໃຫ້ຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເຫຼືອເລື່ອງໃດ ບ່າວຊວນ ທີ່ຂາດເຂີນຕອນນີ້ ມີຫຍັງຢາກໃຫ້ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເພິ່ນຊ່ວຍເຫຼືອຢູ່ບໍ່ ຫຼືບໍ່ມີແລ້ວ? ຄອບຄົວນີ້ພໍຢູ່ພໍກິນແລ້ວບໍ່? ຄອບຄົວບ່າວຊວນກໍບໍ່ພໍຢູ່ບໍ່ພໍກິນ. ເປັນຈັ່ງໃດ ຂາດເຂີນອີ່ຫຍັງ? ຂາດເຂີນເຂົ້ານ້ຳນີ້ແຫຼະ ເຂົ້ານ້ຳ ແລ້ວກໍ ເຂົ້າຢ່າງດຽວກໍພໍຕິ ນ້ຳຄືວ່າມີໃຊ້ຢູ່. ເຂົ້າຢ່າງດຽວແຫຼະ. ປຸຍລົດກໍເພິ່ນຍຶດໄປແລ້ວວານນີ້. ລົດກໍຍຶດ. ໂດຍ. ຍຶດໄປໃໝ່ໆເລີຍເນາະ ຫາກໍມາຍຶດມື້ວານນີ້. ໂດຍ. ຈັກຄົນເຂົາມາເອົານະ? ສອງຄົນ. ເຂົາມາຂີ່ເອົາເລີຍບໍ່ ຫຼືວ່າຂີ່ລົດໃຫຍ່ມາ? ໃສ່ລົດໃຫຍ່. ອໍ ມາແລ້ວເຂົາເວົ້າແນວໃດ ເຂົາຈັ່ງຍຶດໄປນະ? ເພິ່ນວ່າບໍ່ມີເງິນຜ່ອນເພິ່ນ ກໍເພິ່ນຍຶດ. ໂອ້ ແລ້ວກໍລູກກໍໄຫ້ນຳກົ້ນ. ລູກກໍໄຫ້ນຳແຊວໆ. ໂດຍ. ໄຫ້ກະ ເຂົາວ່າຄືໃຫ້ເຂົາລົດ ອີ່ພໍ່ ຄືໃຫ້ເຂົາລົດ. ບໍ່ໃຫ້ເດ້ ບໍ່ໃຫ້ ເຮົາເປັນໜີ້ ເຂົາຊິເປັນໂທດແລ້ວຈັກໜ່ອຍນີ້. ໂດຍ. ຈັກໜ່ອຍເຂົາຮອດຕຳຫຼວດຕຳລາ ເຂົາມາຈັບແຮງແລ້ວແຫຼະ ເຂົາຊິຈັບພໍ່ໄປນຳແລ້ວ ຄັນບໍ່ໃຫ້ລົດເຂົາ. ເຮົາກໍສົ່ງເພິ່ນ. ແມ່ນ ເຮົາບໍ່ມີເງິນນັ້ນ ໂດຍ ສົ່ງເພິ່ນ ແລ້ວເຮົາກໍຄືນລົດເນາະ. ໂດຍ. ເອົາມາໄດ້ຈັກເດືອນເນາະ? ບ່າວຊວນຂາດເຂີນຫຼາຍແຫຼະ ເຂົ້ານ້ຳສາມປານີ້ ແລ້ວກໍຢາກໄດ້ປຸຍແດ່ ຢາກໃສ່ນາ. ປຸຍໃສ່ນາສອບໜຶ່ງ. ໂດຍ. ເຮັດນາຈັກໄຮ່ປີນີ້? ນາຫຼາຍແດ່. ໃສ່ປຸຍຈັກເທື່ອແຫຼະ? ຍັງບໍ່ທັນໄດ້ໃສ່ປຸຍ. ໂອ້ ແຕ່ດຳມານີ້ຍັງບໍ່ໄດ້ໃສ່ປຸຍ. ໂດຍ. ຕອນນັ້ນຕົກກ້າໄດ້ຫວ່ານຢູ່ບໍ່? ຫວ່ານປຸຍຢູ່ບໍ່? ໂດຍ ໄດ້ໃສ່ຢູ່ບໍ່? ຫວ່ານຢູ່. ໂອ້ ແຕ່ວ່າດຳແລ້ວຍັງບໍ່ໄດ້ໃສ່ປຸຍເນາະ. ໂດຍ. ຢາກໃຫ້ຊ່ອຍເລື່ອງເຂົ້າກັບເລື່ອງປຸຍເນາະ. ໂດຍ. ປຸຍໃສ່ນາຈັກສອບໜຶ່ງ. ໂດຍ ສອບໜຶ່ງ. ກໍບໍ່ໄດ້ຫຼວງຫຼາຍໆ ພີ່ນ້ອງເອີຍ ປຸຍສອບໜຶ່ງກໍຊິປະມານ 1200 1300 ນີ້ແຫຼະ. ແຕ່ແຖວນີ້ບໍ່ແນ່ເດ້ ມັນອາດຈະແພງກວ່າຫັ້ນ ເພາະວ່າມັນອອກມາໄກເດ້ຢູ່ນີ້. ແຕ່ວ່າບໍ່ແນ່ ເຂົາບອກສອບລະລ້ານ. ຢູ່ນີ້ມັນອອກມາໄກ ແຕ່ແຖວເຮົານີ້ຢູ່ເຊໂນນີ້ປະມານ 1200 ຫຼື 1300 ເດີ. ບາດນີ້ມັນອອກມາໄກເດ້ ເພາະວ່າປຸຍນີ້ເຂົາກໍນຳອອກມາແຕ່ພຸ້ນເນາະ ມັນກໍຕ້ອງມາກິນເພີ່ມກຳໄລຂຶ້ນຫັ້ນນະ ພວກພໍ່ຄ້າແມ່ຄ້າກໍດີ. ລ້ານໜຶ່ງ ສອບລະລ້ານ ປະມານ 1700 1800 ພຸ້ນແຫຼະ. ປະມານເດີພີ່ນ້ອງເອີຍ ຄ່າປຸຍກໍດີ ເພາະວ່າມັນໄກນະ ພວກພໍ່ຄ້າແມ່ຄ້າເຂົາກໍ ຄ່າຂົນສົ່ງເຂົາອີກ ອອກມາໄກ ມັນອອກມານອກເມືອງນະ ທາງນີ້ນະ ມັນຊິອອກຊົນນະບົດແດ່. ການເດີນທາງມາ ເຂົ້າກະຍັງຊິໄດ້ມາແລງຢູ່ເທື່ອໜຶ່ງ. ໂດຍ ເຂົ້າສ່ຳນີ້ແຫຼະ. ລູກພັດຫຼາຍເນາະ. ລູກພັດຫຼາຍ. ລູກພັດຫຼາຍ. ພໍ່ຄືບໍ່ໄປນຳແມ່ຊະ ມັນຈັ່ງຊິໄດ້ເຂົ້າຫຼາຍ ໄປດຳນາຮັບຈ້າງ. ໄປແຊມເຂົ້າໃນນານີ້. ໃຫ້ໝໍນີ້ເອົາ. ໃຫ້ໝໍຜູ້ໃຫຍ່ນີ້ເອົານ້ອງ. ຈິມເອົານ້ອງໄດ້ຕິ? ໄດ້. ໄດ້ບໍ່? ໄດ້. ກິມນີ້ຍັງຄືເກົ່າ ງຶກໆ ງັກໆ ຄືເກົ່າ. ພໍ່ກັບແມ່ກໍໄປຮັບຈ້າງ ຊ່ອຍກັນເດ້. ໂອ້ ນ້ຳກິນເພິ່ນ ໂອ້ ຄັກເລີຍເນາະ ບ່ອນໄວ້ນ້ຳກິນ. ໄປເພິ່ນ ກິນນ້ຳຝົນບໍ່? ໂດຍ ກິນນ້ຳຝົນ. ກິນນ້ຳຝົນ. ຝາກຜູ້ຫຼັກຜູ້ໃຫຍ່ແດ່ເດີ ຜູ້ໃດເຂົ້າມາເບິ່ງມາຊົມ FC ທັງຜູ້ເກົ່າຜູ້ໃໝ່ ຍັງຕິດຕາມ ຍັງຈຳບ່າວຊວນລູກຫ້າໄດ້ຢູ່ບໍ່ເນາະ? ຈຳໄດ້ຢູ່ບໍ່ວ່າບ່າວລາວພາໄປເອົາເມຍມານະ? ຈື່ຢູ່ບໍ່? ໂດຍ ຈື່ ຈື່. ອໍ ຍັງຈື່ຢູ່ເນາະ. ໂດຍ ຂອບຄຸນ ຂອບຄຸນບ່າວລາວ. ແຕ່ວ່າລືມແລ້ວ ບໍ່ແມ່ນບ່າວຊວນຄົນເດີມແລ້ວຊັ້ນ. ໂດຍ ບ່າວລາວຝາກເພິ່ນແຫຼະ ຊ່ອຍເມຍຂ້ານ້ອຍ ທົບທວນ ເມຍຂ້ານ້ອຍກໍບໍ່ໄດ້ຮູ້ສຶກວ່າ ໂອ້ ພວກຜົວຂ້ອຍຫັ້ນເກັບໂທລະສັບໃຫ້ຈົນເມຍໄດ້ເຫັນ ກໍບໍ່ເຄີຍວ່າໄປສ່ຽງໄປຂວາຍ ເພິ່ນຢາກກິນງົວ ເພິ່ນກໍບໍ່ເຄີຍໄປສ່ຽງ ເພິ່ນກໍໄດ້ຍິນສຽງເວົ້າແບບນັ້ນ ກໍເພິ່ນກໍເມືອເລີຍ. ນີ້ກໍກັບລູກນີ້ແຫຼະ ໄປກັບລູກ. ເວົ້າເລື່ອງໂທລະສັບມາອີກແລ້ວ ໄອ້ເລື່ອງໂທລະສັບນີ້ ຕອນເກັບໄດ້ນີ້ເອົາມາຮອດເຮືອນພີ້ບໍ່? ເອົາມາຮອດເຮືອນພີ້ໄດ໋. ແລ້ວເອົາມາຈັກມື້ຈັກເດືອນຈຶ່ງໄປຄືນບາດນີ້? ມື້ນັ້ນໂລດໄດ໋. ອໍ ເອົາມາແລ້ວເອົາໄປຄືນເລີຍ? ໂດຍ ມີແບບເພິ່ນເອົາໃຫ້ ເພິ່ນເອົາໂຕຂ້ານ້ອຍເອົາໄປຄືນໃຫ້ເອງໂລດນະ. ໂອ້ ແບບບໍ່ຮູ້ສຶກໂຕເລີຍ? ໂດຍ ຫາກໄປກັບລູກ. ອໍ ຫາກລູກໄປນຳ. ໂດຍ ຜູ້ນ້ອຍນະໄປນຳ. ໂດຍ ຮອດທີ່ກໍຄ່ອຍ ບ່າວຊວນກໍບໍ່ໄດ້ຈັບປະ ແລ້ວຂອງມັນເຈັບໂສ້ ຄົນເຈັບໂສ້ປະ ລູກຫຼິ້ນນຳໝູ່ນີ້ແຫຼະ ຫຼິ້ນແລ້ວກໍຊົ່ວໂມງໜຶ່ງ 2 ຊົ່ວໂມງ ແລ້ວໄປສົ່ງຢູ່ໃນຖ້ຳ. ແລ້ວກໍຫຼັງຈາກນັ້ນໄດ້ຍິນສຽງຄືຄົນໂທມາ. ຕອນໄປສົ່ງນະກໍມີຄົນເຫັນຢູ່ບໍ່? ຊາວບ້ານແຖວນີ້ເຂົາກໍເຫັນຢູ່ບໍ່? ບໍ່ ໄປຕົງນີ້ເລີຍ. ລັດໄປເລີຍ? ໂດຍ. ໄປທາງພີ້? ໂດຍ ມັນໄປ ມັນໃຫ້ໄປຕາມປ່າ. ອໍ ໄປທາງປ່າພີ້. ໂດຍ ຫາກມີພະຫຼາຍອົງໄດ໋ໃນຖ້ຳນະ. ອໍ ພະຫຍັງ? ພະອີ່ສັງກໍມີແຫຼະ ພະທຳພະ. ໂອ້. ແຕ່ຫຼືວ່າຄົນອື່ນໄປເອົາພະເອົາຫຍັງແລ້ວ ຜູ້ເບິ່ງພະເບິ່ງເຈົ້າບໍ່? ພະເປັນອັນ ພະເປັນຮູບປັ້ນນະບໍ່? ພະພຸດທະຮູບນະບໍ່? ໂດຍ. ອໍ ນຶກວ່າພະຍ່າງງ່ວຍໆ ງຽໆ ບໍ່ແມ່ນເນາະ. ບໍ່ມີນະ. ບໍ່ ຫຼືວ່າເພິ່ນໄປລັກພະ ເພິ່ນບອກວ່ານາງໄອຢາກໄດ້ກະໂຕພະເຂົາ ແມ່ຂອງນາງໄອ. ໂອເຄ ພີ່ນ້ອງເອີຍ ກໍຊິໄດ້ຈົບຄລິບນີ້ໄວ້ສ່ຳນີ້ເນາະ. ມື້ນີ້ມັນຍາວແລ້ວ ຈັ່ງໃດກໍສູ້ໆເດີບ່າວສວນເດີ. ໂດຍ. ເປັນກຳລັງໃຈໃຫ້. ມີລົດກໍເຂົາຍຶດລົດຄືນ ຍ້ອນວ່າເຈົ້າຂອງກໍຫາເງິນບໍ່ທ່ວງບໍ່ທັນ ພີ່ນ້ອງເອີຍ. ກໍຄືແບບນີ້ແຫຼະ ຮ່າງກາຍກໍບໍ່ຄ່ອຍແຂງແຮງ ບໍ່ສົມບູນ ແລ້ວກໍບໍ່ໄດ້ມາຂາຍເຄື່ອງເນາະ ກໍເລີຍບໍ່ມີເງິນມາໝູນຕໍ່ລົດ. ເຂົາເລີຍມາຍຶດເອົາປະມານ 2 ເດືອນ ຜູ້ບໍ່ໄດ້ສົ່ງຄ່າງວດ. ໂດຍ. ກໍເລີຍກັບມາຢູ່ໃນສະພາບເກົ່າ ບາດນີ້ກໍດີ ຈັກຊິຫາຫຍັງເຮັດຫຍັງ ບາດນີ້ກໍດີ ເຂົ້າກໍເບິດກິນເລີຍ. ນັ້ນເດ້ ກຳລັງຊິປັ້ນເຕົາເຜົາຖ່ານ ເພາະວ່າ ເຕົາກະລຸ ເຕົາກະລຸອີກບາດນີ້ ຊີວິດເພິ່ນ. ຄັນຊິເຮັດໃໝ່ນະ ຕ້ອງເບິ່ງຫຼັງຄາກ່ອນ. ອ່ະ ສູ້ໆ ສູ້ໆ ເປັນກຳລັງໃຈໃຫ້ເນາະ. ຂໍໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນຫອມ ເພິ່ນຮັກເພິ່ນແພງເດີ ຄອບຄົວເຮືອນຊານ ແລະກະລູກເຕົ້າ. ບ່າວລາວ ເພິ່ນໃຫ້ຢູ່ດີມີແຮງ ໃຫ້ເພິ່ນສຸຂະພາບເຂັ້ມແຂງ ເພິ່ນທີ່ເຄີຍຊ່ອຍບ່າວສວນກັບບ່າວລາວ. ໂດຍ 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 ໂດຍ. ລູກເມຍຂ້ານ້ອຍ ຕອນທີ່ຂ້ານ້ອຍເຈັບເປັນເອັນອຸ່ນຊົ່ວໆຫຼາຍ ເພິ່ນຊ່ອຍໄວ້ຊີວິດບ່າວສວນ ແຕ່ກີ້ແຕ່ກ່ອນ. ຂອບຄຸນ ຂອບຄຸນຫຼາຍໆເດີ ຜູ້ຫຼັກຜູ້ໃຫຍ່ບ່າວລາວພາເພີນ. ໂດຍ ໂດຍ ສະບາຍດີ ສະບາຍດີ. ສະບາຍດີ. ໂອເຄ ສະບາຍດີ ສະບາຍດີ. ອ່ະ.